ຜູ້ພໍດີກໍເອົາ ເອົາບໍ່ພີ່? ເອົາບໍ່? ໄປໃຫ້ນ້ອງລາວນຸ່ງຊະ ແຕ່ວ່າ ນີ້ ເອົາ ບໍ່ພໍດີກໍ ເອົາ ເລືອກເບິ່ງ ນຸ່ງໄດ້ກໍເອົາ ຄືວ່າ ຕົວໃຫຍ່ ເດ້ ຕົວນ້ອຍ ໃຫຍ່ເນາະ ບໍ່ມີຕົວນ້ອຍ ບໍ່ມີສີອື່ນບໍ່? ບໍ່ມີ ມີແຕ່ແບບນີ້ເບິດແຫຼະ ລາວເອົາມາໃຫ້ ເພາະມັນ ແກ້ວກໍເລີຍ ໂອ້ ນີ້ໄປພີ່ນ້ອງນີ້ ເຄື່ອງໃຫ້ ໂດຍ ເພິ່ນຊື້ຂະໜົມມາ ມາຝາກໄດ້ນີ້ນະ ບໍ່ໄດ້ແມ່ນງ່າຍເດ້ນີ້ ໄປ ໂອເຄ ໄປ ເຍອະແຍະມາກມາຍເລີຍ ໂດຍ ຊ່ຳຊິກິນລະ ໂອ້ຍ ເຮັດຫຍັງຢູ່ເດ້ນະເນາະ ໄປ ໂອ້ຍ ຄັກອີ່ຫຼີຕົ້ນໄຮເນາະ ຊື່ຫຍັງເອີຍ? ໂອ້ຍ ຈົນບໍ່ຈື່ເລີຍ ຈື່ໄດ້ບໍ່ແທ້ນີ້ ນີ້ບຸນມີ ນີ້ບຸນມາ ມາແລ້ວທຸກຄົນ ບໍ່ຈື່ເນາະ ຫຼາຍຢ່າງອີ່ຫຼີເດ້ພີ່ນ້ອງເອີຍເນາະ ມີໃຜມາຄືວ່າ ເອົ້າ ຂະໜົມ ສະບາຍດີເດີພໍ່ແມ່ພີ່ນ້ອງ ອັນນີ້ຈະແມ່ນແມ່ຄົນໜຶ່ງເນາະ ຢູ່ຝັ່ງໄທພີ່ນ້ອງເອີຍເນາະ ເພິ່ນຝາກເງິນມາ 500 ໄຫຼມາ ເງິນກີບໄຫຼມາ ເງິນໂດລາໄຫຼເຂົ້າກະເປົາເຈົ້າຫັ້ນເດີ ບໍ່ໃຫ້ເຈັບບໍ່ໃຫ້ໄຂ້ ໃຫ້ໂຊກດີເດີ ມີແຮງສູ່ຜູ້ສູ່ຄົນ. ຄືໄດ້ຫຼາຍແທ້ແກ້ວ ເນາະ ກໍຫຼາຍຢູ່ ຫຶ ຊື້ມາໃຫ້ເຮົາບໍ? ແມ່ນແລ້ວ ເອົາບໍ່? ເອົາແຫຼະ ອັນນັ້ນກໍແມ່ນເດ້ ຮະ ຂອງໄອ້ແກ້ວເບິດເລີຍ ໂອ້ຍ ໂພດໂພວ່າຊື້ເນາະ ຈົນເອົາມາບໍ່ໄດ້ ເອົາ ສະບາຍດີເດີພໍ່ແມ່ພີ່ນ້ອງເດີ ໂດຍ ສະບາຍດີ ສະບາຍດີພີ່ນ້ອງ ໂດຍ ພໍດີວ່າມື້ນີ້ພວກເຮົາໄດ້ເດີນທາງເຂົ້າມາທີ່ໝູ່ບ້ານແຫ່ງໜຶ່ງເນາະ ເຊິ່ງເປັນເຂດເກົ່າທີ່ແບບວ່າແຕ່ເມື່ອກ່ອນນີ້ແຫຼະ ທີ່ວ່າເຄີຍເຂົ້າມາຢູ່ ກໍເລີຍວ່າມື້ນີ້ເຂົ້າມາຢ້ຽມຢາມຖາມຂ່າວຄາວເພິ່ນກ່ອນເນາະ ວ່າເປັນແນວໃດແລ້ວ ດົນແລ້ວບໍ່ແກ້ວໄປເຂົ້າມາ? ກະດົນເຕີບແລ້ວເດ້ ເປັນຄູ່ແຝດນີ້ແຫຼະ ຫຼາຍຄົນກໍໜ້າຊິຄຸ້ນຫູຄຸ້ນຕາຢູ່ເນາະ ນ້ອງບຸນມີບຸນມາ ພໍ່ແມ່ພີ່ນ້ອງເອີຍ ກໍເລີຍວ່າ ອັນນີ້ແມ່ນເຮືອນຂອງບຸນມີຫຼືບຸນມາອ້າຍ? ບຸນມີ ບຸນມີຫວະ? ໂດຍ ອັນນີ້ເຈົ້າຊື້ມາໃຫ້ເພິ່ນເບິດເລີຍບໍ່? ໂດຍ ເພາະວ່າກະທາງງົບນີ້ກະມາແຕ່ດົນແລ້ວ ອ້າຍກະບໍ່ມີເວລາມາ ແລ້ວກະເລີຍ ບໍ່ມີເວລາເຂົ້າມາແຖວນີ້ແມ່ນບໍ່? ໂດຍ ແມ່ນແລ້ວ ເຮົາກໍໄປທາງ ເພາະວ່າງານເຮົາຖ່າຍຢູ່ທາງນັ້ນເດ້ເນາະ ແມ່ນ ເຂົ້າມານີ້ກະເຂົ້າມາຕາມທົ່ງນານະ ພໍ່ແມ່ພີ່ນ້ອງ ໂດຍ ກະຫົນທາງກະມັນບໍ່ແມ່ນທາງທີ່ວ່າເຮົາໄປອັນນັ້ນ ກໍເລີຍວ່າມື້ນີ້ໄດ້ໂອກາດເຂົ້າມາ ກໍເລີຍວ່າຊື້ມາມອບໃຫ້ເພິ່ນເລີຍແມ່ນບໍ່? ໂດຍ ໂອ້ ມີຫຼາຍເດ້ນີ້ ຫຼາຍ ມີໝີ່ເນາະ ໂດຍ ໝີ່ ປາກະປ໋ອງ ແລ້ວກະໄຂ່ ພໍ່ແມ່ພີ່ນ້ອງ ຄືມີສົ່ງເສື້ອນຳບໍ່? ມີສົ່ງເສື້ອ ອ້າຍຄົນໜຶ່ງຢູ່ຝັ່ງໄທ ເພິ່ນເອົາມາໃຫ້ຢູ່ເຮືອນ ເພິ່ນຝາກມາ ໂດຍ ເອົາມາໃຫ້ນ້ອງໆນີ້ບໍ່? ໂດຍ ໂອ້ ສີຂາວອີກ ກະເອົາມາໃຫ້ເລີຍ ແບ່ງໃຫ້ນ້ອງໆເຄິ່ງໜຶ່ງ ໂດຍ ພໍດີວ່າມື້ນີ້ກະພິເສດເນາະ ໄດ້ມາກັບອ້າຍຫຍັງເກາະ? ສາຍລົມ ອ້າຍສາຍລົມເດີ ພໍ່ແມ່ພີ່ນ້ອງເດີ ຈັ່ງໃດກໍຝາກພໍ່ແມ່ພີ່ນ້ອງເຂົ້າໄປເບິ່ງທາງຊ່ອງຂອງອ້າຍເພິ່ນແດ່ເດີ ພໍ່ແມ່ພີ່ນ້ອງ ເພາະວ່າທາງອ້າຍເພິ່ນນີ້ກະເປັນຜູ້ດູແລຂອງຊ່ອງອ້າຍແກ້ວແຫຼະ ໂດຍ ແບບຄວບຄຸມທຸກຢ່າງເນາະ ບໍ່ວ່າຊິເປັນການກອກຂໍ້ມູນ ສົ່ງພິນ ຂໍພິນອີ່ຫຍັງຕ່າງໆ ຄືແບບອ້າຍສາຍລົມຊິເປັນຄົນດູແລຊ່ອງໃຫ້ຂອງບ່າວແກ້ວເດີ ພໍ່ແມ່ພີ່ນ້ອງ ທາງອ້າຍເພິ່ນເອງກໍຍັງມີຊ່ອງຢູທູບນຳເນາະ ແມ່ນໆ ຊື່ວ່າ ສາຍລົມຖິ່ນເຊໂນ ໂດຍ ສາຍ ພາສາໄທໜ້ອຍ ແມ່ນໆ ສາຍລົມຖິ່ນເຊໂນເດີ ພໍ່ແມ່ພີ່ນ້ອງ ສຳລັບພໍ່ແມ່ພີ່ນ້ອງຄົນໃດທີ່ວ່າຢາກເຂົ້າໄປເບິ່ງຜົນງານລາວ ເຮັດກ່ຽວກັບຫຍັງອ້າຍ? ສາຍທົ່ວໄປ ສາຍທົ່ວໄປເນາະ ຄືແບບ ມື້ນີ້ມີໂອກາດດີແລ້ວມານຳສາຍບຸນ ໂອ້ ໂດຍໆ ມາ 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 ໂດຍ ພໍດີວ່າລາວຈະເຮັດແບບຖ່າຍແບບຖ່າຍຊີວິດປະຈຳວັນ ແລ້ວກະແບບຖ້າມີໂອກາດກະຊິມາຖ່າຍແບບນີ້ແຫຼະເນາະ ໄປນຳສາຍບຸນພວກເຮົານີ້ແຫຼະ ຈັ່ງໃດກະຢ່າລືມເດີ ພໍ່ແມ່ພີ່ນ້ອງເຂົ້າໄປຝາກຕິດຕາມໃຫ້ກຳລັງໃຈທາງອ້າຍເພິ່ນແດ່ເດີ ພໍ່ແມ່ພີ່ນ້ອງເດີ ເພື່ອເປັນກຳລັງໃຈໃຫ້ອ້າຍລາວເຮັດຄລິບຕໍ່ໄປເນາະ ແມ່ນ ເພາະວ່າຖ້າເຮົາເຮັດໄປແລ້ວບໍ່ມີຄົນເບິ່ງກະ ໂອ້ ມັນທໍ້ໜ້ອຍເນາະ ທໍ້ ທໍ້ ໃນການທີ່ວ່າເຮົາຊິເຮັດຄລິບຂຶ້ນມາຄລິບໜຶ່ງໄດ້ນີ້ ໂອ້ ກະຍາກເຕີບນີ້ແຫຼະ ເວົ້າຈົນເມື່ອຍ ລົງໄປບໍ່ມີຄົນເບິ່ງເນາະ ແມ່ນ ກະມັນກະບໍ່ມີໃຜຢາກເຮັດແຫຼະ ຈັ່ງໃດກະຢ່າລືມເດີ ພໍ່ແມ່ພີ່ນ້ອງ ຖ້າວ່າມີໂອກາດອ້າຍເພິ່ນກະຊິມານຳແບບນີ້ແຫຼະ ມານຳພວກເຮົານີ້ແຫຼະ ມາແຈມ ມາແຈມກັນ ອ້າຍມັກໄມ້ດ້ານນີ້ກະ ມັກຄືກັນ ມັກບໍ່? ແມ່ນ ແຕ່ວ່າພໍແຕ່ບໍ່ມີເວລາເນາະ ບໍ່ມີເວລາມາ. ອ້າຍເຮັດຫຍັງ ທະຫານບໍ່? ວຽກຂອງອ້າຍທະຫານບໍ່ ຫຼືວ່າ? ເປັນທະຫານຄືກັນເນາະ ປ້ອງກັນຊາດ ປ້ອງກັນຄວາມ ສະຫງົບ. ໂອ້ ໂດຍ ເອົາ ຢ່າລືມເດີພໍ່ພີ່ນ້ອງເດີ ໜຶ່ງກຳລັງໃຈ ໜຶ່ງເມັ້ນ ໜຶ່ງແຊ ຄືກຳລັງໃຈທີ່ດີທີ່ສຸດຂອງພວກເຮົາເດີ. ການເປັນຢູທູບເບີນີ້ກະອາໄສຍອດວິວໜ້ອຍເນາະ ແມ່ນ ຍອດວິວ ເພື່ອເປັນເງິນໃນຈຸນເຈືອຄອບຄົວນັ້ນແຫຼະ. ຖ້າວ່າເຮົາບໍ່ໄດ້ເງິນຈາກຍອດວິວ ຫຼືວ່າບໍ່ໄດ້ຍອດເງິນຈາກພໍ່ພີ່ນ້ອງທີ່ວ່າເບິ່ງໂຄສະນາ ກະຖືວ່າບໍ່ມີລາຍໄດ້ເນາະ. ແມ່ນໆໆ ເພາະວ່າອາຊີບຢູທູບນີ້ກະໄດ້ເງິນຈາກພໍ່ພີ່ນ້ອງນັ້ນແຫຼະ ພໍ່ພີ່ນ້ອງເອີຍ ທີ່ວ່າຄອຍຊັບພອດໃຫ້ກຳລັງໃຈກັນຕະຫຼອດມານະ. ຖ້າວ່າບໍ່ມີພໍ່ແມ່ພີ່ນ້ອງກໍຄືຊິບໍ່ມີພວກເຮົາເນາະ ໃນຕໍ່ໄປເດ້. ຖ້າວ່າພໍ່ແມ່ພີ່ນ້ອງບໍ່ຊັບພອດກັນກໍຄືຊິບໍ່ເຫັນແຫຼະ. ເອົ້າ ພວກແນວລົງຄລິບໄປກໍບໍ່ມີໃຜເບິ່ງແມ່ນບໍ່? ຊິເອົາເງິນໃນໃສມາຕື່ມນ້ຳມັນມາໄປແບບນີ້? ມັນຕ້ອງແບບນັ້ນເດີພໍ່ພີ່ນ້ອງເດີ. ຂໍແຕ່ຈິ້ມເຂົ້າມາເບິ່ງກິບ ແລ້ວກະເມັ້ນ ເມັ້ນຫຍັງກໍໄດ້ເນາະ ແຕ່ວ່າຢ່າເມັ້ນດ່າ ເມັ້ນໃຫ້ກຳລັງໃຈໄດ້. ເອົາ ໂອເຄ ພໍ່ພີ່ນ້ອງເອີຍ ໄປ ຈັ່ງໃດກະ ໄປ ດຽວເຮົາເຂົ້າໄປເບິ່ງທາງດ້ານໃນເລີຍ. ໂດຍ ມີຫຍັງແດ່ນີ້? ໄປ ອ້າຍຖືນີ້ກໍໄດ້. ໂອເຄ ເປັນຊ່ອງຂອງເຮົາເລີຍບໍ່ນີ້? ແມ່ນຊ່ອງອ້າຍແກ້ວ. ແມ່ນ ເປັນຊ່ອງຂອງບ່າວບີເລີຍ ດຳເນີນລາຍການເລີຍ ດຳເນີນລາຍການເລີຍ. ອໍ ໄປໆ ພີ່ນ້ອງເອີຍ ກະບ່າວແກ້ວມື້ນີ້ກະເດີນທາງມາກັບນ້ອງຊາຍບີ ແລ້ວກະ ໂອ້ຍ ອ້າຍໄຊລົມ ພີ່ນ້ອງເອີຍເນາະ. ໂອ້ ໄດ້ຫຍັງນີ້ ອ້າຍ? ບ່າວແກ້ວກໍເລີຍ ໄດ້ຂະໜົມ ໂອ້ ນີ້ ມາມອບ ໄປພີ່ນ້ອງນີ້ ເຄື່ອງໃຫ້ ເອງນີ້ນະ. ໂດຍ ເພິ່ນຊື້ຂະໜົມມາໃຫ້ ມາຝາກໄດ້ນີ້ນະ ບໍ່ໄດ້ແມ່ນງ່າຍເດ້ນີ້. ໂດຍ ໂອ້ ຄັກເລີຍນີ້ ເປັນດີໂດປີໂປ້ບໍ່ເດ້? ແມ່ນ ດີໂດປີໂປ້. ທາງອ້າຍເພິ່ນກະຊື້ຂອງຝາກຂອງຕ້ອນມາເນາະ. ໄປ ໂອເຄ ໄປ ເຍອະແຍະມາກມາຍເລີຍມື້ນີ້. ໂດຍ ຊ່ຳຊິກິນລະ. ໂອ້ຍ ເຮັດຫຍັງຢູ່ເດ້ນະເນາະ? ໄປ ໂອ້ຍ ຄັກອີ່ຫຼີຕົ້ນໄຮເນາະ ສຸດຍອດເດ້. ໂອ້ ຈັກປີແລ້ວນີ້ແມ່? ເອົາ ສະບາຍດີເດີ ໂດຍ ແມ່ເດີ ສະບາຍດີເດີ. ໂດຍ ຫ້ວຍ ຊື່ຫຍັງເອີຍ? ໂອ້ຍ ຈົນບໍ່ຈື່ເລີຍ. ບໍ່ຈື່ແລ້ວເນາະ ບັດນີ້ເນາະ ບໍ່ຈື່ແລ້ວ. ຂາວກ່ອນເກົ່າມາຮອບນີ້. ອາບຢູ່ບໍ່ນ້ຳ? ຫຶ? ໂອ້ຍ ຈະອາບຊະໂດຍ. ສົງໄສໄປໄລ່ໜູໄລ່ກະປອມຫຼາຍເນາະ ມາຮອບນີ້ສີຜິວປ່ຽນເລີຍ ຂາວກ່ອນເກົ່າເຮີ້ຍພີ່ນ້ອງ. ຢູ່ກັບໃຜນີ້? ແມ່ເຖົ້າ ແມ່ຕູ້ ແມ່ຂອງແມ່ເຈົ້າບໍ່? ບໍ່ ເອື້ອຍ. ເອື້ອຍ. ລາວນະບໍ່ເຕັມຮ້ອຍ. ໂອ້ ບໍ່ເຕັມຮ້ອຍເນາະ. ເອົາ ສະບາຍດີໄດ້ເດີ. ໂດຍ ພໍດີວ່າມື້ນີ້ພວກເຮົາໄດ້ເດີນທາງເຂົ້າມາໝູ່ບ້ານແຫ່ງໜຶ່ງເນາະ ເປັນເຂດເກົ່າທີ່ແບບວ່າພວກເຮົາເຄີຍຊ່ອຍເຫຼືອແຕ່ກີ້ແລ້ວ. ໄປ ມາພີ່ນ້ອງມາ. ສຳລັບມື້ນີ້ ເຮົາເດີນທາງມາຮອດແລ້ວພີ່ນ້ອງເອີຍເນາະ ກັບນ້ອງຊາຍຄົນຫຼໍ່ນີ້ລະ. ເອົາບໍ່ເງິນ? ເອົາ. ຫຼໍ່ຢູ່ບໍ່? ເອົາມາ. ຫຼໍ່ບໍ່? ໂດຍ ບໍ່ມີສາດບໍ່? ໄດ້ແລ້ວ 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 ໄດ້ແລ້ວບໍ່? ໃຜບຸນມີ ໃຜບຸນມານີ້ບໍ່ຈື່ໄດ້ວ່າແທ້ນີ້. ນີ້ບຸນມີ ນີ້ບຸນມາ. ມາເລີຍທຸກຄົນ ບໍ່ຈື່ເນາະ. ຫຼາຍຢ່າງອີ່ຫຼີເດ້ພີ່ນ້ອງເອີຍເນາະ. ມີໃຜມັກຢູ່ບໍ່ຫຳ? ເອົ້າ ເອີ ຂະໜົມ. ສະບາຍດີເດີພໍ່ແມ່ພີ່ນ້ອງ. ອັນນີ້ຈະແມ່ນແມ່ຄົນໜຶ່ງເນາະ ຢູ່ຝັ່ງໄທພີ່ນ້ອງເອີຍເນາະ ເພິ່ນຝາກເງິນມາ 500 ບາດພີ່ນ້ອງເນາະ. ແລ້ວກະບ່າວແກ້ວໄປເອົາແຕ່ດົນແລ້ວ ກະຍັງບໍ່ມີເວລາພີ່ນ້ອງເອີຍເນາະ ເພາະວ່າບ່າວແກ້ວກະພຸ້ນແຫຼະເນາະ ກະບໍ່ໄດ້ຂຶ້ນມາທາງພີ້ ເພາະວ່າບ່າວແກ້ວກະຊ່ວຍເຫຼືອທາງນີ້ແລ້ວ ແລ້ວກະຢາກໄປບ່ອນໃໝ່ເລື້ອຍໆນະພີ່ນ້ອງ ກະໄປນຳນ້ອງຊາຍນີ້ແຫຼະ ບໍ່ດີເນາະ. ໂດຍ ໂດຍ ກະຊ່ອງເພິ່ນກະຫາກະລົງໄດ້ປະມານສອງມື້ເນາະ ກະເລີຍມາ ພໍດີມື້ນີ້ມີໂອກາດ ກະບ່າວແກ້ວກະເລີຍຊື້ຂອງມາໃຫ້ນ້ອງບຸນມີພີ່ນ້ອງເນາະ. ນ້ອງບຸນມີທີ່ຢູ່ນຳພໍ່ ນຳແມ່ເຖົ້າສອງຄົນ ພີ່ນ້ອງ. ແລ້ວກະເຫັນແລ້ວບໍ່ເຮືອນເພິ່ນ? ເຈົ້າເຄີຍມາ? ຮະ? ເຄີຍມາຢູ່ ເຄີຍມາຢູ່ເນາະ. ແມ່ນ. ໂດຍ. ແຕ່ວ່າມາຮອບນີ້ ແມ່ເຖົ້າ ມາພີ້ ຈື່ປານໃດເວີຍ. ເຈົ້າໄປລີ້ຢູ່ພຸ້ນແຫຼະ. ມາມອບແບບຄັກເລີຍ ພີ່ນ້ອງເອີຍເນາະ ແບບ ແບບນີ້ເລີຍແຫຼະເນາະ ແບບທຳມະຊາດເລີຍ ຂອງບ້ານເຮົາ. ນີ້ກະແມ່ນເຄື່ອງຢູ່ຝັ່ງໄທເນາະ ພີ່ນ້ອງ. ມື້ນັ້ນເພິ່ນມາຮອດເຮືອນບ່າວແກ້ວເລີຍ ເພິ່ນມາມອບເຄື່ອງ ກະຫຼາຍ ພີ່ນ້ອງເອີຍ. ກະພໍດີບ່າວແກ້ວກະແບ່ງມາແຈກທາງນີ້ແດ່ຫັ້ນນະ ໃຫ້ນ້ອງເພິ່ນນຸ່ງ ຈັກຖືກບໍ່ຖືກ ມັນໃຫຍ່ເດ້ນີ້ເດ້. ພໍດີບໍ່? ພໍດີກໍເອົາ ເອົາບໍ່ພີ່? ເອົາບໍ່? ໄປໃຫ້ນ້ອງລາວນຸ່ງຊະ ແຕ່ວ່າ ເອົາບໍ່ ພໍດີກັນ. ເອົາເລືອກເບິ່ງ ນຸ່ງໄດ້ກໍເອົາ. ຄືວ່າ ເດ້ ຕົວນ້ອຍ ມີຕົວນ້ອຍຢູ່. ຕົວນ້ອຍກໍມີ. ຄືມີຜົມວະ? ໄດ້ບໍ່? ໄດ້ຢູ່ບໍ່? ນີ້ໆ ແມ່ເຖົ້າ ເອົາ ເລືອກເບິ່ງດູ. ປັນກັນເອງ ປັນ. ເອົາ ໃຫຍ່ເນາະ ບໍ່ມີຕົວນ້ອຍ. ບໍ່ມີສີອື່ນບໍ່? ບໍ່ມີ ມີແຕ່ແບບນີ້ເບິດແຫຼະ ລາວເອົາມາໃຫ້. ເພາະວ່າມັນຊິເປື້ອນງ່າຍນະ ມັນເປັນສີຂາວເດ້. ສີນີ້ກໍໄດ້ຢູ່ນີ້. ແມ່ນແຫຼະ. ນີ້ໆ ອັນນີ້ມາທາງນີ້ເອົາ ຈັບເບິດມືເລີຍ. ແມ່ເຖົ້າເອົາບໍ່? ເອົານີ້ ເລືອກເບິ່ງ. ນຸ່ງໄດ້ ນຸ່ງເຮັດວຽກເຮັດງານນີ້ແຫຼະ ງ່າຍແລ້ວ. ມັນບໍ່ດີນີ້ແຫຼະລູກ. ນີ້ແຫຼະ. ສ່ວນນີ້ກໍເປັນຂອງຢູ່ຂອງກິນນີ້ແຫຼະແມ່ເຖົ້າເອີຍ ເປັນໄຂ່ ເປັນປາກະປ໋ອງ. ເປັນໄຂ່ປາກະປ໋ອງ ສາມແມ່ຄົວເດ້. ສາມແມ່ຄົວຄັກແນ່ໃດ໋. ຢາກໃຫ້ແມ່ເຖົ້າອວຍພອນແມ່ຢູ່ຝັ່ງໄທໃຫ້ແດ່. ແມ່ເຖົ້ານີ້ກໍເຖົ້າຍັງຫຼາຍປີ ຄືຍັງກິນເຂົ້າ. ເອົາ ອັນນີ້ແມ່ ເອົາແລ້ວແມ່ເຖົ້າ ເອົາ ອວຍພອນໄປເດີແມ່ເຖົ້າ. ເອົາ ໃຫ້ຢູ່ດີມີແຮງ ໃຫ້ໂຊກໃຫ້ໝານ ເງິນກີບໄຫຼມາ ເງິນໂດລາໄຫຼເຂົ້າກະເປົາເຈົ້າຫັ້ນເດີ. ບໍ່ໃຫ້ເຈັບ ບໍ່ໃຫ້ໄຂ້ ໃຫ້ໂຊກດີເດີ ມີແຮງສູ່ຜູ້ສູ່ຄົນ ຮ້ອຍເອັດພັນພາສາ ໃຫ້ເບິ່ງລູກເບິ່ງເຕົ້າຢູ່ພັງນີ້ແຫຼະ ລູກເຕົ້າທຸກຍາກ ຍາກອີ່ຫຼີຫຼໍໄດ້ ບໍ່ມີພໍ່ ຢູ່ນຳແມ່ ແມ່ນີ້ກໍບໍ່ມີຜົວ ຕະກົງຕະມົວ ລູກເອີຍ. ອ້າວ ໂຊກດີມີແຮງ ໂດຍ ຢ່າເຈັບຢ່າໄຂ້ ສາທຸ ມາແຕ່ນັ້ນແຫຼະ. ສາທຸ ພີ່ນ້ອງເນາະ. ເປັນຈັ່ງໃດ ເຈົ້າມາແຕ່ໃສກີ້ນີ້? ມາແຕ່ບ້ານ. ມາແຕ່ບ້ານ ເຈົ້າໄປຫຍັງຢູ່ພຸ້ນນະຫຳ? ເຂົາຫຼິ້ນນຳໝູ່. ໂອ້ ໄປຫຼິ້ນນຳໝູ່. ຫຼິ້ນນຳໝູ່. ເຂົາຫຼິ້ນນຳໝູ່. ແຕ່ເກົ່າບໍ່ສູ່ໄປເດ້ ເພາະວ່າເພິ່ນກໍຄອຍອ້າຍໆເພິ່ນມາເດ້ ຄູ່ມື້ ຄູ່ມື້. ດຽວນີ້ພັດດົນເດ້ ໄປກໍບໍ່ໄດ້ມານະ ກໍເລີຍໄປຫຼິ້ນເນາະ. ກໍເລີຍໄປເນາະ. ເພິ່ນເນາະ. ຜົມກໍຍາວ ຕັດແດ່ຜົມກໍເດີ. ເມືອໃຫ້ໂພອີກເດີ ຫຳ ອັນນີ້ນະ. ມາ ເອົາໄວ້ກິນເດີຫຳເດີ. ກະເຄື່ອງນີ້ກະນຸ່ງແລ້ວ ແລ້ວກະຊັກແດ່ ນ້ຳກະເຈາະໃຫ້ແລ້ວ. ນີ້ບໍ່ ເບົາລີໄດ້ເຈາະ ພຸ້ນ ອັນນີ້ ບ່ອນເພິ່ນປູກຜັກປູກຫຍ້າພຸ້ນແຫຼະ ລາວບໍ່ໄດ້ເຈາະຢູ່ພີ້ດອກ. ແບ່ງກັນກິນເດີແມ່ຕູ້ ໃຫ້ອັນນ່າພໍ່ເຖົ້າຢູ່ພຸ້ນອີກແດ່. ມີ ໃນນ້ຳມີ 30 ໜ່ວຍບໍ່? ຮະ? ແຕ່ໜຶ່ງມີ 30 ໜ່ວຍບໍ່? ໄຂ່ບໍ່? ແມ່ນ. ປະມານນັ້ນແຫຼະ. ຄົວຕິ ຄົນລະ 15 ໜ່ວຍ ຄົນລະ ໂດຍ ເຄິ່ງເລີຍ. ແບ່ງກັນກໍໄດ້ເດີ ສຳນອງບຸນມາ. ມີຈັກອັນນະ? ມີ ສອງ ສີ່ ຫົກ ແປດ 10 ບໍ່? 10. 10 ກໍຄົນລະຫ້າ. ໄອ້ແກ້ວແບ່ງໃຫ້ໃສ່ຖົງຢາງເລີຍກໍໄດ້ ແຍກເລີຍກໍໄດ້. ໂດຍ ໂດຍ ມາ ມາ ເຮົາຊິແບ່ງເນາະ. ເພາະວ່າ ວ່າເພິ່ນຊ່ອຍມີແຕ່ນ້ອງບຸນມີ ແຕ່ວ່າເຮົາກໍແບ່ງ ເພາະວ່າກະແຕ່ກ່ອນຂ້ອຍກະເຄີຍແບ່ງຫັ້ນນະ ຜູ້ໃດຝາກມາທາງນ້ອງຜູ້ນີ້ ແລ້ວກະຂ້ອຍກະ ໂດຍ ຂ້ອຍກະໄດ້ແບ່ງຄົນລະເຄິ່ງ ສາດຄົນລະພື້ນເນາະ. ໂດຍ ບໍ່ ເພິ່ນແບ່ງເອງກໍໄດ້ ໂດຍ ເພິ່ນແບ່ງເອງກໍໄດ້ ມີຫຍັງແຫຼະ. ເປັນຈັ່ງໃດຫຳ ດີໃຈຢູ່ບໍ່? ດີໃຈ. ມີຫຍັງຢາກອວຍພອນເພິ່ນ? ບໍ່ເປັນອວຍພອນເພິ່ນຊະ. ບໍ່ເປັນ. ກິນເຂົ້າແລ້ວບໍ່? ກິນແລ້ວ ກິນປີ້ງຂຽດ. ປີ້ງຂຽດ. ມາແລ້ວກະບໍ່ຢາກຈື່ກັນເລີຍເນາະ ບັດນີ້ເນາະ. ບໍ່ວ່າຕິຊິລືມໄວ. ບໍ່ໄດ້ເຫັນແລ້ວ. ບໍ່ໄດ້ເຫັນລະ. ເປັນຈັ່ງໃດເຮືອນຊານເຮົາ? ໂອ້ຍ ເຮືອນຊານ ຝົນຕົກວານນີ້ມັນບໍ່ໄດ້ປຽກບໍ່? ປຽກແລ້ວ. ປຽກ. ເອີຍ ແມ່ກໍເຖົ້າແລ້ວ ກ່ຽວຫຍ້າບໍ່ໄດ້ແລ້ວ. ໂດຍ ອັນນີ້ຈະແມ່ນເພິ່ນຝາກມາໃຫ້ຂ້ອຍຊື້ປະເພດເຄື່ອງຢູ່ຂອງກິນໃຫ້ເຈົ້າ ເພາະວ່າຂ້ອຍມາຖ່າຍມື້ນັ້ນເພິ່ນເຫັນເດ້ ກະບໍ່ມີໃຜຊື້ມາໃຫ້ ກະເລີຍເພິ່ນຝາກເງິນມາໃຫ້ 500 ບາດຫັ້ນລະ. ແຕ່ວ່າຂ້ອຍກໍຊື້ເບິດເລີຍນີ້ນະ ບໍ່ໄດ້ເຫຼືອ. ເງິນບໍ່ໄດ້ເຫຼືອ ແມ່ເຖົ້າ ເພາະວ່າຂ້ອຍກໍຊື້ຕາມເພິ່ນຝາກມາຫັ້ນແຫຼະ. ໄຂ່ນີ້ກະແຕະໜຶ່ງ 75 ແລ້ວກະປາກະປ໋ອງກະແສນປາຍ 150,000 ເບາະ ແລ້ວກະໝີ່ກະ 75 ພໍດີເປັນ 300,000 ປາຍພຸ້ນ. ແມ່ນລູກ. ໂດຍ. ມັນແພງມາແລ້ວ ໄປຊັກເດີ. ເອົາເລີຍ ບໍ່ສະບາຍ ເອົາເລີຍບໍ່? ໂອເຄບໍ່? 16. 10. ບໍ່ໄດ້ໄປການຂຽດບໍ່ຄືນນີ້? ໄປ ໄປ. ໄດ້ຫຼາຍບໍ່? ໄດ້ຫຼາຍ ໄດ້ພໍກິນ. ໄດ້ພໍກິນ. ໂດຍ. ເອີ ຂຽດກໍຊິອຶດແດ່. ແມງຂະນູນຍາມນີ້ຫຼາຍແລ້ວເນາະ ມັນອອກແລ້ວໃດ. ຍັງ. ບໍ່ໄດ້ໄປສະລັນບໍ່? ບໍ່ໄດ້ເຫັນ. ບໍ່ໄດ້ເຫັນແມງຂະນູນ ຍັງບໍ່ເປັນແມງຂະນູນ. ເຫັນນ້ອງສາຍຟ້າແລ້ວໄປເອົາມື້ວານມື້ຊືນນີ້ຫຼາຍອີ່ຫຼີໃດ. ມັນຢູ່ກົກໄມ້. ເຄີຍກິນບໍ່ຂະໜົມແບບນີ້? ຮະ? ບໍ່ຫຳ? ບໍ່ເຄີຍ. ບໍ່ເຄີຍບໍ່? ໂດຍ. ລອງເບິ່ງດູ. ຊິ ເອົາ. ຂອບໃຈ. ນີ້ ດີເອົາບໍ່ວິ ເອົາບໍ່? ເອົາແດ່ ເອົາເປັບຊີເດີ. ຮະ? ເປັບຊີ ເປັບຊີ. ໃຊ້ເປັບຊີ ສີດຳມີບໍ່? ໂອ້ ອັນນີ້ ເອົາ ເປັບຊີ ເປັບອະງຸ່ນ. ໃຫ້ແບບທະຫານກິນເລີຍ ໂຍນໄປເລີຍ. ເອົ້າ ແຕກຈວດແລ້ວເນາະ. ແຊບບໍ່ລູກ? ແຊບ ແຊບ. ແຊບບໍ່ແຊບ? ບໍ່ແກ້ວບໍ່ໄດ້ກິນດອກ ເປັນໄອຢູ່ດີນີ້ ແຄກໆ ມີກະຈິດກະໃຈຢູ່ ເມື່ອຍ. ແດດມາເນາະ ແດດ ຍາມແດດ. ເຈົ້າເຄີຍເຮັດກິນແນວໃດ ອັນນ່າ ໄຂ່ຕົ້ມບໍ່ ແນວໃດ? ທອດ. ທອດ. ທອດ ທອດ ນ້ຳມັນກໍບໍ່ມີແລ້ວບັດນີ້ ເງິນບໍ່ພໍ. ເອີ ຕົ້ມໃສ່ໝີ່ນີ້ແຫຼະ ແລ້ວກໍປາປ໋ອງ ແລ້ວກໍຂົ້ວເອົາ ຄັນບໍ່ຢາກກິນດິບຫັ້ນນະ. ເພາະວ່າປາກະປ໋ອງນີ້ກໍມັນກໍສຸກແລ້ວຕິ ຢູ່ໃນນະ ຊາມໄມ້ຂົ້ວ ຄືຊິແຊບດອກ ຊາມໄມ້ຂົ້ວ ແຊບເນາະ. ກິນເບິດແລ້ວ ເທິງໆ ນີ້ຊະ ເພິ່ນໃຫ້ແມ່ຕູ້ອີກເດີ ຈັກໜ້ອຍເດີ. ໂດຍ. ແບ່ງເພິ່ນເດີ. ໃຫ້ແມ່ຕູ້. ໃຫ້ອ້າຍນະລູກ ເອົາແລ້ວແມ່. ຖຽງເຈົ້າຢູ່ໃສ? ຖຽງຢູ່ພຸ້ນ ມີອີກແຫຼະ. ໄກບໍ່? ບໍ່ໄດ້ໄກ. ໂອ້ ເຈົ້າຢູ່ກັບໃຜ? ຢູ່ກັບ ຜົວກັບລູກ. ໂອ້ ສາມຄົນເນາະ. ແກະເບິ່ງດູ. ເອົາ ເປັນລະບາດ. ກໍລະຊິກໍຈະມັນຈວກ. ບໍ່ຈວກ. ຄືບໍ່ຕັດຜົມນຳ ບໍ່ມີບໍ່? ບໍ່ມີມີດຕັດບໍ່? ບໍ່ມີລູກ. ທຳອິດເພິ່ນວ່າຢາກເປັນນັກເລງນະ ຫຼັງຈາກຫັດປ່ຽນຢາກເປັນຄູ. ບັດນີ້ບໍ່ເປັນ. ບໍ່ເປັນແລ້ວບັດນີ້ເນາະ. ເປັນຊາວນາລ້ຽງແມ່. ບໍ່ເປັນແລ້ວນັກເລງນະ. ເປັນຊາວນາລ້ຽງແມ່. ຊາວນາລ້ຽງແມ່. ຢ່າໄປເປັນໃດ ມັນຍາກໃດ ເປັນນັກເລງນະ. ເປັນຄົນດີເດີ. ໂດຍ. ເປັນຄົນດີ ຮຽນໜັງສື. ອາບນ້ຳຢູ່ບໍ່ຫຳ? ອາບ. ຄືມີຂີ້ໄຂ່ຢູ່ນີ້ ຄືບໍ່ຮຸກອອກ? ອາບກໍຮຸກອອກແດ່. ອາຍມາກໍອາຍ ອາຍ ອາຍເລີຍ. ຮຸກ ທຳຄວາມສະອາດ. ມັນບໍ່ອອກບໍ່? ບໍ່ມີສະບູບໍ່? ແມ່ບໍ່ອາບໃຫ້. ມີຢູ່ບໍ່ສະບູອາບນະ? ບໍ່ມີແລ້ວ. ປ່ຽນແດ່ເດີເສື້ອເດີ. ມີເທົ່ານີ້ບໍ່ເສື້ອນະ? ມີລູກ ມີ. ມັນຈົນແຂງເດ້ນີ້ນະ ມັນເປັນກ້າມ ມັນກ້າມແລ້ວໄດ໋ຫຳ. ແມ່ກໍຕົບຕີໃຫ້ປ່ຽນແດ່ ປ່ຽນແດ່ກໍບໍ່ປ່ຽນ. ນ້ຳກໍມີສະດວກແລ້ວບັດນີ້ນະ. ຢູ່ຖຽງ. ໃຜນະ? ເອີ ສົ່ງຜູ້ໄປບ້ານບໍ່? ຮະ? ສົ່ງຜູ້ໄປບ້ານ. ຍັງບໍ່. ເນາະ. ຢາກກິນຂຽດເດ້ຫຳ. ມີບໍ່ຂຽດ? ຂຽດບໍ່ມີນະ ເຮັດກິນແຕ່ເຊົ້າພຸ້ນ. ອາຍອກຊື່ ອາຍອກຊື່ ບໍ່ເປັນຫຍັງດອກ. ເອີ ຂຽດບໍ່ມີມັນແຕ່ ມັນມານີ້ໄດ້ນະ ປາການ. ໄດ້ຜູ້ນີ້ນະ ເກັ່ງອີ່ຫຼີນະ. ເປັນ. ອັນນີ້ນະບໍ່ເປັນຫາກິນນະນີ້ນະ. ມັນກໍ ເຈົ້າໄປໄຕ່ບໍ່ໄດ້ບໍ່? ໄຕ່ໂຄມໄປຈັບຂຽດ ໄຕ່ໄດ້ບໍ່? ມີຢູ່ບໍ່ໂຄມເຈົ້າ? ມີ. ເລີ່ມແລ້ວເນາະ ດຽວນີ້ເລີ່ມແລ້ວໄດ໋ ຝົນຕົກມາແລ້ວກະຂຽດກໍຈະຫຼາຍ ພີ່ນ້ອງເນາະ ຂຽດມັນບໍ່ໜັກ. ແມ່ຕາບອດ.